ມາຊ່ອຍນ້ອງບຸດສະບາ ກໍຄືບ່າວຊາຍນັ້ນແຫຼະ ຊວນບ່າວໂກມາພີ່ນ້ອງເນາະ. ບ່າວຊາຍຊວນບ່າວໂກມາ ໃຫ້ມາຊ່ອຍນ້ອງບຸດສະບາມ້າງເຮືອນໃໝ່ເພິ່ນພີ່ນ້ອງເອີຍ. ໄປ ຈັດການ ປະທານປ່ອງ. ມ້າງເນາະ ນ້ອງຊາຍເນາະ. ແມ່ນບໍ່? ໂອ້ ແລ້ວ ຕົວລົບນີ້ແຫຼະຍາກ ເດີມືເຮີ້ຍ ຢ່າເພິ່ງເດີເຮີ້ຍ ແງບເຮີ້ຍ ມັກຄັກເລີຍ. ເຄີຍຮຽນມາ ໂອ້ໂຫ ຂາກໍສັ່ນໆ ແດດໆໆໆ ພີ່ນ້ອງເອີຍ ກິນໝາກຍົມກັນຕົວະ ໃຫຍ່. ຕອນຂຶ້ນກໍມາງ່າຍເນາະ ບັດຕອນລົງ ຮະ? ບໍ່ມີໄມ້ ບໍ່ມີໄມ້. ໂດຍ ບໍ່ມີໄມ້ໂຕ ອັນນັ້ນຊິເຮັດຂອບມັນຢູ່ເທິງ ແລ້ວກໍໃສ່ບ່ອນກາງ. ເອີໆ ບໍ່ໄດ້ແອ້ມດອກ ໂດຍ ມື້ອື່ນພຸ້ນແຫຼະ ເຊົ້າມື້ອື່ນພຸ້ນແຫຼະ ມ້າງຈຶ່ງແອ້ມ. ໄປຫາໄມ້ ຍັງ ບໍ່ທັນມີໄມ້ ຍັງບໍ່ທັນມີໄມ້ ບໍ່ທັນມີໄມ້ ດຽວໂຈະກ່ອນ ໂຈະກ່ອນ. ໂດຍ. ໂອ້ ເປື້ອນເລີຍ ເວົ້າໄດ້ ເອົານີ້ ອຶບ ມາ ພີ່ນ້ອງເອີຍ ຍັງມີໃຫ້ເຫັນຢູ່ນີ້ ເກືອບບໍ່ທັນເລີຍ ມາປະມານ 10 ໂມງ ບໍ່ເຫັນບ່າວຊາຍໂທມາຕອນເຊົ້າ ຄິດວ່າເຂົາຊິບໍ່ເຮັດເລີຍເດ້ ເພາະວ່າໄດ້ຍິນມື້ວານເພິ່ນວ່າ ມື້ນີ້ມາມ້າງເຮືອນພີ່ນ້ອງເອີຍນະ ແລ້ວກະມ້າງຫຼັງຄາ ແລ້ວກະຈຶ່ງມຸງໃໝ່ ມ້າງສັງກະສີເກົ່ານີ້ ມັນຮົ່ວບໍ່ ບ່າວຊາຍ? ໂດຍ ມັນຮົ່ວ. ອໍ ມັນຮົ່ວເບິດເລີຍນະ. ເອີໆ ມັນຫຍັງແຫຼະ ມັນຮົ່ວເບິດເລີຍພີ່ນ້ອງ ມັນເປັນໝ້ຽງ ມັນດົນແຫຼະເນາະ ມັນໂດກ ມັນດົນ ມັນໝ້ຽງ ມັນເບິດພີ່ນ້ອງເອີຍ. ອ່ະ ສະບາຍດີເດີພີ່ນ້ອງເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາມື້ນີ້ມາຊ່ອຍບ່າວຊາຍພີ່ນ້ອງເອີຍເນາະ ມື້ວານນີ້ຊ່ອຍບ່າວນົງ ມື້ວານຊ່ອຍເທເສົາ ມື້ນີ້ມາຊ່ອຍບ່າວຊາຍກັບ ຊ່ອຍນ້ອງບຸດສະບາ. ເອີ ລືມ ມາຊ່ອຍນ້ອງບຸດສະບາ ກໍຄືບ່າວຊາຍນັ້ນແຫຼະ ຊວນບ່າວໂກມາພີ່ນ້ອງເນາະ. ບ່າວຊາຍຊວນບ່າວໂກມາ ໃຫ້ມາຊ່ອຍນ້ອງບຸດສະບາມ້າງເຮືອນໃໝ່ເພິ່ນພີ່ນ້ອງເອີຍ. ໄປ ຈັດການ ປະທານປ່ອງ. ບໍ່ເງື້ອງບໍ່? ຮະ? ລຸ່ມບໍ່? ເຂົາວ່າບໍ່ເງື້ອງ ເຂົາວ່າບໍ່ເງື້ອງ ບໍ່ເງື້ອງ ເອີ ຕອກເລີຍ ໃຊ່ແນ່ເຮີ້ຍ ຕິ ໂອ້ ເງື້ອງເນັ້ນໂລດແລ້ວ. ມາແຕ່ພຸ້ນ ເມື່ອກີ້ມາແຕ່ທ່າແຕງ ໂອ້ ເຫັນກະປ້ອມຫຼາຍ ຫຼາຍບໍ່? ໂອ້ ຝົນຕົກມື້ວານເນາະ. ແມ່ນ ຕົກບໍ່ທາງນີ້ບໍ່? ຕົກບໍ່? ວານ ເອີ ທາງນີ້ນະ ຕົກໄປຮອດຈຸລາພຸ້ນເດ້ມື້ວານນີ້. ແມ່ນບໍ່? ເອີ ບໍ່ແຫ້ງ ແຕ່ວ່າທາງທ່າແຕງກໍໜ້ອຍໜຶ່ງວ່ານີ້. ເອ ເອ ເບິ່ງດີໄດ໋. ເຮີ້ຍ ແມ່ນຫຍັງນີ້ເຮີ້ຍ? ບໍ່ ນີ້ລຸ່ມ ສາມຄົນ ແລະຜູ້ອັນນັ້ນຜູ້ໜຶ່ງກໍຍ່າງໄປຫຼົບຕິ ຫຼົບເລີຍ ເອົາເລີຍ ກູຊິໄປຫຼົບບໍ່? ເຈົ້າຫັ້ນໄປ ໄປ ໄປ ຍາກນະ ຫຼົບ ວ່າ ຊິວ່າ ພໍດີມັນວ່າງນັ້ນນີ້ ຫຼົບເລີຍ ຫຼົບແຜ່ນໜຶ່ງເລີຍ ແຕ່ວ່າແຜ່ນໜຶ່ງເລີຍ ແຕ່ວ່າ ໂອ້ ໄປ ດຽວຊິໄປພຸ້ນ ຢູ່ນີ້ ເຂົາໄປພຸ້ນ ເຂົາໄປສອງຄົນເດ້. ຄັບຄົນມັນ ນີ້ ໄປລົງໃສ່ໂລດ ໄປ ອັນນັ້ນ ຫາໃນເກີບແຕະມີບໍ່? ຮະ? ເກີບແຕະເອົາມາແດ່ດູ. ມຸມສູງ ສູງ ຢາກເຫັນບໍ່? ບິນໂດຣນເດີ ດຽວບໍ່ໂກບິນໂດຣນ ດຽວບິນໂດຣນໃຫ້ ຄ່ອຍໄຕ່ເດີ. ໂອ້ຍ ຢຽບນີ້ນີ້ ຢຽບ ມັນມີໄມ້ ຕຳນີ້ກໍມີແຕ່ວ່າ ມີປະມານເທົ່ານີ້ ເບື້ອງ ສອງເບື້ອງ ແຕ່ວ່ານີ້ລືມ ສອງເບື້ອງເດ້. ຄ່ອຍໄຕ່ ເຮີ້ຍ ເຮີ້ຍ ໃສ່ໄມ້ ມາ ມາ. ຮະ? ມື້ວານນີ້ເກີດອັກຄີໄຟໄໝ້ຢູ່ບ້ານບ່າວໂກ ພີ່ນ້ອງເອີຍ ຢູ່ຫັ້ນແຫຼະ. ໂອ້ໂຫ ໂຕນີ້ພັບລົງລຸ່ມບໍ່? ແມ່ນບໍ່? ໃຊ່ແຫຼະ ໄປໃສເບິດແຫຼະ ຄົນເຮົາ. ຮະ? ຂ້ອຍກໍເປັນຊ່າງມາກ່ອນ ຊ່າງມ້າງດອກເບິ່ງຫຍັງ. ຊ່າງມ້າງແຕ່ກ່ອນ ເບິ່ງກັນແລ້ວບໍ່? ເບິ່ງໜ້າເດີ. ເປັນຊ່າງຄືກັນ ຊ່າງມ້າງ. ນີ້ ວານນີ້ຊອຍບ່າວໜຸ່ມ ມື້ນີ້ຊອຍນ້ອງບຸດສະບາຍອີກ. ຮະ? ເນາະ. ຮະ? ເອົາ ໂອ້ ໃສ່ໄມ້ ບໍ່ເຫັນເລີຍນີ້ ຮະ? ຂ້ອຍບໍ່ເຫັນຕິ. ເບິ່ງ ເອົາຂຶ້ນກ່ອນເບິ່ງ. ໂອເຄ ແລ້ວ ເລື່ອງນີ້ເຫັນດອກ ເລື່ອງນີ້ນີ້ ມຶງຮູ້ມັນຄືບໍ່ເຫັນເດ້. ເລື່ອງນີ້ຕິບໍ່ເຫັນ. ນີ້ ຕອນນີ້ບໍ່? ເຮີ້ຍ ໂອເຄ. ບ້ານຈ້ອຍ ເຈີກະຊ່າງ ຊ່າງມ້າງເນາະ ມັນໃຊ່ເນາະ. ແມ່ນບໍ່? ໂອ້ ໂຕລົບນີ້ແຫຼະຍາກ ເຈົ້າວ່າບໍ່ຍາກ ແມ່ນບໍ່? ເອົາງ່າຍກໍງ່າຍ. ເຮີ້ຍ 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 ໄມ້ ຈື່ໄວ້ ຈື່ໄວ້. ອຶບ ໂອ້ ແນວນັ້ນຕົວະ. ບໍ່ ຂ້ອຍຢ້ານແຕ່ຕົວນີ້ນີ້ ມັນຊິເບິ່ງຂຶ້ນມາຫັ້ນບໍ່? ເພາະວ່າມັນບໍ່ອັນນັ້ນເນາະ ມັນຫຼາຍໂພດ. ຕັດ ຕິກ ໄດ້ບໍ່? ເຄີຍເຫັນບໍ່? ໂອ້ ລົມເຢັນດີເລີຍ ມາເຢັນດີຄັກແທ້. ເຈີບ່າວໂກຊ່າງມາ. ນັ້ນ ຮະ ຍ່ອຍໄດ້ນີ້ ຍ່ອຍແລ້ວບໍ່? ບໍ່ຕ້ອງຢ້ານ ຢ້ານຫຍັງ ສຳພົນ ໄປເດີປະທານປ່ອງເດີ ຢູ່ໃສວະ? ເອົາມາອີກແດ່ ເອົາຢູ່ຊີອັນນີ້ນີ້. ວິນຫົວຍ້ອນເນາະ. ນີ້ຄືເຮືອນນ້ອງບຸດສະບາຍພີ່ນ້ອງເນາະ. ເອົາແດ່ຫັ້ນ ມາ ມາ ກ້ອງມາທາງນີ້ ໄດ້ບໍ່? ຄັນຊິບາດມືແລ້ວ. ດຶງມືເຮີ້ຍ ຢ່າເພິ່ງເດີເຮີ້ຍ ແງບເຮີ້ຍ ມັນຄັກເລີຍ ມັນສຸດຍອດເດີເຮີ້ຍ ເຮົາເຮັດ. ນັ້ນນະ ຖືກດູກມັນແຫຼະ ເດ້ນີ້ ໂອ້. ລົງເຮືອນເຂົາຫັ້ນແຫຼະ ຫຍຸ້ມພຸ້ນແຫຼະ. ມາ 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 ພັບ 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 ຈານ ມາແລ້ວ ມາແລ້ວ. ສ່ຳນັ້ນກໍໄດ້. ສະຫວ່າງ ໄມ້ມັນຢູ່ເທິງ. ໄປຊິ ໂອ້ຍ ປວດຂາເຮີ້ຍ ມາແລ້ວ ຝົນມາແລ້ວ. ໂອ້ ຂາເດ້ ສອງແຜ່ນເລີຍນີ້. ຫຍັງ? ໂອເຄ ມາແລ້ວ ມາແລ້ວ ພີ່ນ້ອງເອີຍ. ໂອ້ຍ ບໍ່ມີລົງແລ້ວບາດນີ້ ມີແຕ່ຕົ້ນໄປພຸ້ນແຫຼະ. ຈະໄດ້ໃດເຮີ້ຍ ມາຕົວນີ້ເດ້ ປະສາດ. ແລ້ວຢຽບໄດ້ໄມ້ອ່ອນໂພດຫັ້ນນະ ອອກມາ. ໂອ້ຍ ຝົນກຳລັງມາຂະໜາດເລີຍ. ຍັງຄືແທ້ ຍັງຢູ່ແທ້. ໂອ້ ມີຕົວໝູ ໝົດແລ້ວບໍ່ ສັງກະສີຢູ່ລຸ່ມ ຍັງບໍ່? ເອົາ ຮຽບຮ້ອຍ. ເອົາ ແນວແບບບລັອກ ແນວຕູດໄປເລີຍ ຮະ ມັນສູ້ໄປເລີຍ ມັນກະບາດເລີນ. ບໍ່ ມັນຖືກ ເອີ ເຫັນມັນຖືກຫົວມັນ ລົງໄປ ລົງ. ເອົ້າ ຄືບໍ່ເຫັນຕົກເລີຍເຮີ້ຍ ຈຶ່ງຊິໄດ້ຮູ້ວ່າບ່ອນໃດມັນບໍ່ ແດດປ່ຽງບາດນີ້. ໄປ ລົງກ່ອນ ມາໃສ່ ໄປທາງໃດ? ເຈົ້າໂຕບັກໜັກ ໄປໂຕເບົາໆ ໄປໂຕໄປມັນເນາະ. ໄປ ໄປທາງພຸ້ນເດີ ຢຽບບ່ອນເຂົາລົບໂຕ ລົງ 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 ເດີນເບິດມື້. ເອົ້າ ອູ້ ສະວ່າເປັນຕາຢ້ານເຮີ້ຍ. ຕົກ ເອົາ ປີນ. ໂອ້ຍ ເປັນຕາຢ້ານແທ້. ເຮີ້ຍ ຂາສັ່ນ ຂາສັ່ນເລີຍຢູ່ນີ້ ຂາສັ່ນເລີຍນີ້. ຍັງມີກິນເຊີຍ ຍັງມີສັ່ນເລີຍນີ້ ແດດໆໆໆ ແລະຂາສັ່ນ. ບໍ່ເປັນ ລົງ ເອົາໜ່ວຍກູ້ໄພມາແດ່. ໄປ ລົງ ເນາະ ຢ່ານະ. ຂາວຢູ່ນີ້. 16 ປາຍ ນີ້ໆໆ ເບົາ ເບົາ. ຄີຍຮຽນບໍ່? ໂອ້ ໂທ້ ໂທ້ ທີ່ຄັກເລີຍ ກໍມັນລົງໄປ ກິນນົມກ່ອນ ດອກໄວ້ນີ້ ເລີຍມັນຫັກເລີຍ ເຮີ້ຍ ລົງໄປເລີຍ ລົງໄປເລີຍລະ. ຂາກະສັ່ນໆ ແດດໆໆໆ ຢູ່ພີ່ນ້ອງເອີຍ ກິນໝາກຍົມກັນຕົວະ ໃຫຍ່ ໄປແລ້ວ ໄປ ຕອນຂຶ້ນກໍມາງ່າຍເນາະ ບັດຕອນລົງ ຂາຈົນສັ່ນໝົດ ເມື່ອຍ ເມື່ອຍ ໄປ ແລ້ວລະເດ້ ຕອນຂຶ້ນມັນຄືວ່າງ່າຍໆ ຕອນລົງນີ້ຍາກ ໄປໃສ່ທະເລນີ້ເອງ ໃສ່ຫ້າວໄປອັນນີ້ສຸດເລີຍ ໄປ ຈະປັນກັນເຄິ່ງພຽງຕົວນີ້ ເຮີ້ຍ ຄືບໍ່ເຮັດນຳເຂົາ ເອົາ ຕັດຄລິບເບິ່ງໃສ່ ບໍ່ຕ້ອງ ສະບາຍດີເດີ ວ່າເພີ່ມໄປ ຕັດຄລິບຢູ່ ວ່າເພີ່ມໄປຕັດຄລິບ. ຂາຈົນສັ່ນບໍ່ໄດ້ເຖິງ ຢ້ານບໍ່? ຢ້ານບໍ່? ຢ້ານ ເມື່ອຍ ເມື່ອຍນີ້ເຖິງ ຂາສັ່ນ ຕອນລົງນະ ຕອນລົງຫຍັງ ຈັກແຜ່ນ? ສັງກະສີ ແຜ່ນລຽບ ຈັກເດ້ ບ່າວສາຍ ຈັກແຜ່ນ? 20 ແຜ່ນ ບໍ່ໄດ້ຖາມ ສະບາຍດີກ້ອງແດ່ ເຈົ້າຂອງເຮືອນພີ່ນ້ອງ ສະບາຍດີເດີພໍ່ແມ່ພີ່ນ້ອງ FC ແລະ ສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍກາບທັກທາຍສະຫວັດດີ ສະບາຍດີເດີ. ໂອ້ຍ ມີກຸບກໍບໍ່ບອກກັນເລີຍ ຫາ ໂອ້ໂຫ ຈົນແລ້ວເລີຍ ຈົນມຸງແລ້ວເລີຍ ເບິ່ງ ເບິ່ງອ້ອມໆ ກ່ອນພີ່ນ້ອງເອີຍ ພີ້ ພີ້ ອ້ອມ ອ້ອມໆ ດ້ານຂ້າງ ແຕ່ວ່າກະມື້ນີ້ໜ້າຈະບໍ່ທັນດອກ ແອ້ມນີ້ ເພາະວ່າເພິ່ນຊິແອ້ມຄືກັນພີ່ນ້ອງ ຮະ ບໍ່ມີໄມ້ ບໍ່ມີໄມ້ ໂດຍ ບໍ່ມີໄມ້ໂຕ ອັນນັ້ນຊິເຮັດຂອບມັນຢູ່ເທິງ ແລ້ວກະໃສ່ບ່ອນກາງ ເອີໆ ບໍ່ໄດ້ແອ້ມດອກ ໂດຍ ບໍ່ໄດ້ ມື້ອື່ນພຸ້ນແຫຼະ ເຊົ້າມື້ອື່ນພຸ້ນແຫຼະ ມາແລ້ວຈຶ່ງແອ້ມ ໄປຫາໄມ້ ຍັງບໍ່ທັນມີໄມ້ ຍັງບໍ່ທັນມີໄມ້ ບໍ່ທັນມີໄມ້ ດຽວໂຈະກ່ອນ ໂຈະກ່ອນ ໂດຍ ໂອ້ຍ ແນວໃດວ່າຝົນນີ້ເຮີ້ຍ ຕອນມຸງກີ້ເຂົາວ່າຢາກທົດລອງ ຢາກທົດລອງຕະຫຼອດ ຢາກທົດລອງຫຼັງຄາໃໝ່ ເອີ ຢາກທົດລອງຫຼັງຄາໃໝ່ ບັດແລ້ວພັດວ່າຍັງແດດອີກ ເອີຍ ເມື່ອຍ. ອັນນີ້ກໍເປັນເຮືອນຕ່າງອີກເດີພີ່ນ້ອງເດີ ນີ້ຫຼັງນີ້ ເປັນຂອງພີ່ນ້ອງເພິ່ນຄືກັນແຫຼະພີ່ນ້ອງເນາະ ແຕ່ວ່າແມ່ນຢູ່ເປັນເຮືອນຫຼັງດຽວ ແຕ່ວ່ານີ້ກໍເຈົ້າຕ່າງເນາະພີ່ນ້ອງເນາະ ແຕ່ວ່າຍາດຕິພີ່ນ້ອງເຂົາແດ່ແຫຼະພີ່ນ້ອງ ນີ້ທາງຂຶ້ນທາງນີ້ພີ່ນ້ອງ ຫ້ອງນອນຢູ່ນີ້ ແຕ່ວ່າເພິ່ນກໍຍັງ ຕາມທີ່ນ້ອງບຸດສະບາເພິ່ນວ່າ ເພິ່ນກໍຍັງຫາໄມ້ຫາຫຍັງ ກຽມໄວ້ຢູ່ພີ່ນ້ອງເນາະ ເພິ່ນກຽມໄວ້ ຖ້າວ່າຄົບເບິດແລ້ວ ເພິ່ນກໍຊິຍ້າຍຈາກນີ້ໄປພຸ້ນ ຢູ່ຖຽງນາພຸ້ນພີ່ນ້ອງເນາະ ເມື່ອກີ້ເພິ່ນກໍຊ່ອຍຄືກັນພີ່ນ້ອງເນາະ ອ່ະ ທ້າຍນີ້ກໍບ່າວໂກຂໍຕົວລາໄປກ່ອນເດີພີ່ນ້ອງເນາະ ກໍຢ່າລືມຝາກກົດໄລກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ ຊ່ວຍເຫຼືອເນາະພີ່ນ້ອງເນາະ ມື້ນີ້ກໍໄດ້ມາຊ່ອຍນ້ອງບຸດສະບາມຸງຫຼັງຄາພີ່ນ້ອງເນາະ ແຕ່ວ່າຊິແອ້ມນີ້ແມ່ນວ່າ ໜ້າຈະແມ່ນມື້ອື່ນມື້ຮືພີ່ນ້ອງເນາະ ເພາະວ່າຕອນນີ້ໄມ້ເສັ້ນກໍຍັງບໍ່ທັນໄດ້ພໍພີ່ນ້ອງເນາະ ທ້າຍນີ້ກໍບ່າວໂກກໍອວຍພອນໃຫ້ຜູ້ໃຫຍ່ທຸກທ່ານ ຜູ້ເພິ່ນເບິ່ງຢູ່ນີ້ເນາະພີ່ນ້ອງເນາະ ໃຫ້ຢູ່ມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສໄປຮອດຈອດໃຫ້ເຖິງ ໃຫ້ ຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ສາທຸ ພີ່ນ້ອງເນາະ. ເອົ້າ ຄລິບນີ້ຂໍຕົວລາໄປກ່ອນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະພີ່ນ້ອງເນາະ. ບາຍບາຍ.